ຈະດີຫຼືບໍ່ ຖ້າເທຣດເດີມີເຄື່ອງມືທີ່ດີທີ່ສຸດ ສາມາດບອກຈຸດເຂົ້າ ແລະ ຈຸດອອກໄດ້ແບບແມ່ນຍຳ? ກຣາບສະບາຍດີພີ່ນ້ອງຊາວລາວ, ພີ່ນ້ອງຊາວເທຣດເດີ. ໃນມື້ນີ້ພົບພໍ້ກັບໜຸ່ມກັນອີກແລ້ວນະ. ສຳລັບໃນມື້ນີ້ເຮົາຈະມາແຈກອິນດິເຄເຕີເທບໆ, ແຈກອິນດິເຄເຕີດີໆ ໃນການເຂົ້າອໍເດີ, ໃນການປິດອໍເດີ ຫຼືວ່າໃນການເຮັດກຳໄລຕ່າງໆ. ມື້ນີ້ເຮົາມີການແຈກກັນເນາະ. ເງື່ອນໄຂງ່າຍໆໃນການແຈກກໍຄື ພຽງແຕ່ເປີດບັນຊີຜ່ານລິງຢູ່ກ້ອງຄລິບໂຕນີ້ເນາະ ແລ້ວກໍແຈ້ງເລກບັນຊີມາເນາະ ແລ້ວເຮົາຈະໄດ້ມີການສົ່ງອິນດິເຄເຕີໃຫ້ເລີຍເນາະ. ມາກັນເນາະ, ສຳລັບອິນດິເຄເຕີທີ່ໜຸ່ມກັນຈະມາແຈກໃນມື້ນີ້ກໍຄືນີ້ເລີຍເນາະ Strike Force ເນາະ ກັອບປີ້ໄປ ແລ້ວເຂົ້າໄປທີ່ໄຟລ໌ນະ ໃນການທີ່ສອນຕິດຕັ້ງອິນດິເຄເຕີກໍສອນໄປແລ້ວເນາະ. ໃຜທີ່ຍັງບໍ່ທັນໄດ້ເບິ່ງ ຍ້ອນຄລິບໄປເບິ່ງກັນໄດ້ນະ. ຕິດຕັ້ງອິນດິເຄເຕີມາຮຽບຮ້ອຍນະ, ເປີດໜ້າຕ່າງ MT4 ມາເນາະ ກໍຈະເລືອກຄູ່ເງິນວ່າເຮົາຈະເທຣດຄູ່ໃດ. ໂຕນີ້ບໍ່ຈຳກັດວ່າເທຣດຄູ່ໃດກໍແລ້ວແຕ່ເນາະ, ສາມາດເທຣດໄດ້ທຸກຄູ່ເລີຍໃນນີ້ເນາະ. ໃນການສາທິດເຮົາຈະເລືອກເປັນຄູ່ EU ກໍແລ້ວກັນເນາະ. ໃນ time frame 4 ຊົ່ວໂມງ ຫຼືວ່າຈະເປັນ 1 ວັນ ຫຼືວ່າຈະເປັນ 1 ຊົ່ວໂມງເນາະ ກໍສາມາດເທຣດກັນໄດ້ ແລ້ວແຕ່ຄວາມຖະໜັດໃນການເທຣດສັ້ນເທຣດຍາວຂອງໃຜຂອງລາວແຕ່ລະຄົນເນາະ. ສຳລັບໃນມື້ນີ້ ໜຸ່ມກັນຈະມາສາທິດເລື່ອງຂອງການເທຣດໃນ time frame 4 ຊົ່ວໂມງກໍແລ້ວກັນເນາະ. ອິນດິເຄເຕີໂຕນີ້ເນາະ ໃຊ້ວ່າ ຣີເຟຣຊເບິ່ງກ່ອນ ຈະໃຊ້ເປັນຄ່າມາດຕະຖານເລີຍເນາະ. ສຳລັບອິນດິເຄເຕີທີ່ຈະເອົາມານຳສະເໜີໃນມື້ນີ້ ຄ່າມາດຕະຖານ ໂອເຄ ປຸບ ມາ ຄ້າຍໆເຊັ່ນຕົວທີ່ເຮົາເຄີຍຄຸ້ນຫູຄຸ້ນຕາກັນ, ແຕ່ວ່າຕົວນີ້ຈະມີການປັບປ່ຽນກົນລະຍຸດຫຼາຍໆຢ່າງ ຫຼາຍໆດ້ານ ແລະ ທີ່ສຳຄັນບອກໄດ້ເລີຍວ່າແມ່ນຍຳທີ່ສຸດເລີຍເນາະ. ຖ້າຫາກວ່າໃຜທີ່ໃຊ້ຄູ່ກັບໂຕເສັ້ນ Moving Average ໂຕນີ້ເນາະ ສາມາດໃຊ້ຄູ່ກັນໄດ້ ແລະ ຄອນເຟີມໃນການທີ່ຈະເຮັດກຳໄລ ເທຣດສັ້ນເທຣດຍາວເນາະ. ໃຜທີ່ມີເວລາຢູ່ໜ້າຈໍເລື້ອຍໆ ແນະນຳເລີຍເນາະ. ສຳລັບອິນດິເຄເຕີໂຕນີ້ ເຮົາຈະມາເບິ່ງວ່າມັນມີດີໂຕໃດແດ່ ມີດີບ່ອນໃດແດ່ເນາະ. ງ່າຍໆ ບໍ່ມີອີ່ຫຍັງຫຍຸ້ງຍາກ ພຽງແຕ່ເບິ່ງວ່າເສັ້ນສີຂຽວຂຶ້ນຫຼືຍັງ ເສັ້ນສີແດງມາຫຼືຍັງເນາະ. ໂຕນີ້ຈະເປັນໂຕກຳນົດວ່າເສັ້ນສູນໂຕນີ້ເນາະ ນີ້ເລີຍ 0.00 ຈະເປັນໂຕກຳນົດວ່າເຮົາຄວນຈະເຂົ້າອໍເດີແລ້ວຫຼືຍັງເນາະ. ງ່າຍໆ ນີ້ເລີຍເນາະ. ສົມມຸດວ່າແມ່ນໂຕນີ້ ສົມມຸດວ່າແມ່ນອັນນີ້ເນາະ ກໍພຽງແຕ່ເບິ່ງວ່າເສັ້ນສີຂຽວມັນຢູ່ເທິງເສັ້ນສູນຫຼືຍັງ. ຖ້າຂຶ້ນມາເປັນແບບນີ້ ເຮົາຍັງບໍ່ທັນໝັ້ນໃຈ ກໍບໍ່ຟ້າວເຂົ້າເທື່ອເນາະ, ຈະມາເຂົ້າຢູ່ບ່ອນນີ້ກໍໄດ້ ແລະ ສັງເກດເບິ່ງວ່າເສັ້ນສີແດງນີ້ມັນມີຄວາມຫ່າງ ຫຼືວ່າມັນມີຄວາມນ້ອຍເນາະ ຂອງຂີດແຕ່ລະຂີດ. ໂຕນີ້ຈະເປັນເສັ້ນທີ່ໜາ ແລະ ມາແລ້ວມັນຈະມີຄວາມແຮງຄວາມອ່ອນຂອງຄ່າເງິນແຕ່ລະຄູ່ ແຕ່ລະຄູ່ເນາະ. ໃນຕອນນີ້ຄ່າເງິນນີ້ມີແຮງຊື້ ຫຼືວ່າແຮງຂາຍຫຼາຍປານໃດ ຈະບອກຢູ່ບ່ອນນີ້ເລີຍເນາະ. ເສັ້ນໂຕນີ້ຈະມີການຈາງລົງ ຈະມີການຕ່ຳລົງໄປເລື້ອຍໆ ເປັນພູເຂົາພູເຂົາແບບນີ້ ແລະ ທີ່ສຳຄັນຈະປາກົດເສັ້ນສີຂຽວຂຶ້ນມາເນາະ. ແລະ ໃຜທີ່ຢາກຈະເຂົ້າບາຍເນາະ ກໍສາມາດເຂົ້າບາຍໃນຈຸດນີ້ໄດ້ ຫຼືວ່າຍັງບໍ່ໝັ້ນໃຈ ກໍສາມາດເຂົ້າບາຍຈຸດນີ້ໄດ້ ແລະ ຖ້າມີເສັ້ນໂຕນີ້ເນາະ Moving Average ໂຕນີ້ ກໍເປັນການເພີ່ມຄວາມໝັ້ນໃຈ ກໍສາມາດກົດບາຍກັນໄດ້ໃນລາຄາທີ່ເໝາະສົມ ໃນລາຄາທີ່ດີນະ. ຂຶ້ນມາສີຂຽວແລ້ວ ກົດບາຍໄປເລີຍເນາະ. ຖ້າຫາກວ່າເປັນ time frame 4 ຊົ່ວໂມງກໍພັນປາຍເລີຍນະ. ກໍຕັ້ງ stop loss ໄປແຕ່ລະໄລຍະ stop loss ບ່ອນນີ້ ຖ້າຂຶ້ນໄປແລ້ວ stop loss ບ່ອນນີ້ ຫຼືວ່າຕັ້ງ trailing stop ກໍໄດ້ເຊັ່ນດຽວກັນນະ. ເຮົາຈະມາແນະນຳ trailing stop ໃນ EP ຕໍ່ໄປກໍແລ້ວກັນເນາະ. ແລະ ອອກອໍເດີໃນເມື່ອໃດ? ອອກອໍເດີກໍຄືເມື່ອທີ່ເສັ້ນຂຽວນີ້ມີຄວາມເບົາບາງ ຫຼືວ່າມີຄວາມຈາງລົງເນາະ. ສັງເກດງ່າຍໆນະ ຄວາມໜາຂອງເສັ້ນ ຄວາມຈາງຂອງເສັ້ນນະ ງ່າຍໆ ແລະ ເສັ້ນສີແດງປາກົດຂຶ້ນມານີ້ເນາະ ຢູ່ກ້ອງເສັ້ນສູນ ເຮົາກໍສາມາດກົດເຊລໄດ້ ກົດເຊລໄປເລີຍເນາະ. ຖ້າຫາກວ່າເຫັນເສັ້ນສີແດງແລ້ວ ກົດເຊລໄປເລີຍເນາະ. ຈະອອກຕອນໃດ? ຈະອອກຕອນເສັ້ນສີແດງນີ້ມີຄວາມຈາງ ມີຄວາມຈາງ ເນາະ. ເບິ່ງງ່າຍໆ ບໍ່ຍາກ ບໍ່ມີອີ່ຫຍັງຫຍຸ້ງຍາກເນາະ. ເທຣດສັ້ນເທຣດຍາວກໍໄດ້. ຟລຸກບໍ່ນະ? ບໍ່ແມ່ນຟລຸກ ໄປເບິ່ງບ່ອນອື່ນກໍໄດ້. ນີ້ນະ ມີຫຼາຍໆບ່ອນເລີຍທີ່ຢາກຈະໃຫ້ເບິ່ງ. ເຖິງວ່າຈະເປັນເສັ້ນຈາງໆ ແຕ່ຍັງເສັ້ນຂຽວຍັງບໍ່ທັນຂຶ້ນເທື່ອ ເຮົາກໍບໍ່ຄວນທີ່ຈະເຂົ້າບາຍ ເຮົາບໍ່ຄວນທີ່ຈະເຂົ້າອໍເດີຕ່າງໆເນາະ. ພຽງແຕ່ລໍຖ້າວ່າເສັ້ນຂຽວຈະປາກົດຕອນໃດເນາະ, ປາກົດຂຶ້ນມາແລ້ວກົດບາຍຫຼືບໍ່ເນາະ ກໍກົດໄປເລີຍ. ອິນດິເຄເຕີຕົວນີ້ເປັນອິນດິເຄເຕີທີ່ເບິ່ງງ່າຍ, ກຳໄລງ່າຍເນາະ ແລະກະໄດ້ໄປຄອບຄອງງ່າຍໆ ພຽງແຕ່ເປີດບັນຊີຜ່ານລິງຢູ່ກ້ອງຄລິບຕົວນີ້ເນາະ. ໜຸ່ມການຈະສົ່ງໄປໃຫ້ເລີຍທາງອີເມວນະ, ສົ່ງມາໄດ້ ຫຼືວ່າຕິດຕໍ່ສອບຖາມກັນເຂົ້າມາໄດ້ທີ່ໝາຍເລກໂທລະສັບ 020 77777 7421. ຢ່າລືມກັນລະກັນເນາະ ອິນດິເຄເຕີດີໆ ອິນດິເຄເຕີຕົວໃດທີ່ຢາກຈະໄດ້ ເຮົາຈະມາແນະນຳກັນນະ ສຳລັບການສອນເທຣດ Forex ໃນເທື່ອນີ້. ແລະເຮົາມາເບິ່ງກັນວ່າແມ່ນແທ້ຫຼືບໍ່ສຳລັບອິນດິເຄເຕີຕົວນີ້ເນາະ, ຖືວ່າເປັນຄວາມແມ່ນຍຳທີ່ຫາໄດ້ຍາກເນາະ ສຳລັບອິນດິເຄເຕີແຕ່ລະຕົວ ແຕ່ລະຕົວທີ່ຫຼາຍໆຄົນທີ່ມັກໃຊ້ອິນດິເຄເຕີໃນການເທຣດ Forex ນະ. ຕົວນີ້ຢາກຈະແນະນຳໃຫ້ກັບທຸກທ່ານ ຢ່າລືມກັນລະກັນ ບໍ່ ຖ້າຫາກວ່າເສັ້ນສີແດງປາກົດຂຶ້ນມາ ເສັ້ນສີຂຽວມີຄວາມຈາງລົງ ກົດເຊລໄປເລີຍເນາະ. ຖ້າອີ່ຫຍັງ ຖ້າຈະອອກກໍຕໍ່ເມື່ອເສັ້ນສີແດງຕົວນີ້ມີຄວາມຈາງລົງນັ້ນເອງ ອອກໄດ້ ແລະໄປຫຼິ້ນຄູ່ໃໝ່ງ່າຍໆເນາະ. ຢ່າລືມ ຢາກຈະໄດ້ອິນດິເຄເຕີຕົວນີ້ ຕິດຕໍ່ສອບຖາມກັນເຂົ້າມາໄດ້ 7777421 WhatsApp ກໍໄດ້ LINE ກໍດີ ຫຼືວ່າຈະເປັນໂທກໍໄດ້ ໃນໂມງລັດຖະການ ບໍ່ແມ່ນເນາະ 24 ຊົ່ວໂມງເນາະ ຖ້າຮັບສາຍ ຖ້າຕອບຄຳຖາມໃຫ້ກັບທຸກໆທ່ານກັນຢູ່. ແຈກອິນດິເຄເຕີຟຣີຈາກທາງ Trade Forex ໜຸ່ມກັນ ຂໍກ່າວຄຳວ່າສະບາຍດີ ພົບພໍ້ກັນໃໝ່ໃນ EP ຕໍ່ໄປ.